ກາບສະຫວັດດີ FC ຮັກແພງກັນເບິດທຸກຜູ້ທຸກຄົນເດີເນາະ. ສະຫວັດດີ FC ອີຫຼ້າອ້ອມນະທຸກຄົນເນາະ. ເປີດພາບມາ ອີຫຼ້າອ້ອມກໍຈະພາທຸກຄົນໄປເບິ່ງທາງລົດດູດເພິ່ນມາກີດດິນເນາະທຸກຄົນເນາະ. ກີດດິນຢູ່ຂ້າງເຮືອນນ້ອງອ້ອມເນາະທຸກຄົນເນາະ. ເອົາດິນມາລົງປະມານ ຫຼາຍ ຈັກລົດແລ້ວວະ ຫຼາຍລົດເຕີບຢູ່ທຸກຄົນ ປະມານ 10 ລົດພໍດີເລີຍຈ້າທຸກຄົນເນາະ. ດຽວຈະພາທຸກຄົນໄປເບິ່ງນຳກັນຈ້າທຸກຄົນ. ລົດລະ 300 ນີ້ແຫຼະມັ້ງເນາະທຸກຄົນ. ນ້ອງອ້ອມກໍບໍ່ທັນຮູ້ ບໍ່ທັນຊາບລາຄາເນາະທຸກຄົນເນາະ. ເອົາລົງມາປະມານ 10 ກວ່າລົດນີ້ແຫຼະ ປະມານ 10 ລົດພໍດີເລີຍຈ້າທຸກຄົນ. ດຽວຈະພາທຸກຄົນໄປເບິ່ງນຳກັນເນາະທຸກຄົນເນາະ. ເພິ່ນວ່າຈະເກາະຄົວອອກໄປ ແລະ ເອົາດິນມາຖົມເນາະທຸກຄົນ. ໝ່ອງຈະເຮັດຄົວແຫຼະ ກໍເລີຍເອົາດິນມາຖົມ ຫຼາຍລົດເຕີບຢູ່ທຸກຄົນເອີຍເນາະ. ດຽວຈະພາໄປເບິ່ງນຳກັນ. ຕອນນີ້ລົດດູດເພິ່ນກຳລັງກີດຢູ່ເນາະທຸກຄົນເນາະ. ຕອນນີ້ກະກຳລັງກີດ ແລ້ວກະເຮັດໃຫ້ມັນພຽງແຫຼະທຸກຄົນເອີຍ. ໄປເບິ່ງນຳກັນຈ້າທຸກຄົນເອີຍເນາະ. ມັນກໍຈະບໍ່ໄດ້ຍິນສຽງປານໃດເນາະທຸກຄົນເນາະ. ກໍຈະບໍ່ໄດ້ຄ່ອຍຍິນສຽງປານໃດ ເພາະວ່ານ້ອງອ້ອມຍັງແບບວ່ານ້ອງອ້ອມບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງດົນ ແລ້ວກໍເລີຍບໍ່ໄດ້ສາກໄມໄວ້ນະທຸກຄົນເອີຍ. ດຽວໄປເບິ່ງນຳກັນເລີຍຈ້າ. ຖ້າວ່າບໍ່ໄດ້ຍິນສຽງກໍຕ້ອງກາບຂໍໂທດຂໍອະໄພຫຼາຍໆຫັ້ນແຫຼະເນາະທຸກຄົນເນາະ. ກໍໄປເບິ່ງນຳກັນເລີຍຈ້າ. ອ້າວ ນີ້ຈ້າທຸກຄົນເອີຍເນາະ, ດຽວຈະພາເພິ່ນເບິ່ງທຸກຄົນເອີຍ. ນີ້ແຫຼະຈ້າ ລົດເພິ່ນກຳລັງກີດເນາະທຸກຄົນເນາະ, ກຳລັງກີດໃຫ້ຫັ້ນແຫຼະທຸກຄົນ. ດຽວຈະພາໄປເບິ່ງທາງນອກເນາະທຸກຄົນເນາະ, ເພາະວ່າເບິ່ງທາງໃນມັນກໍຈະເບິ່ງບໍ່ກວ້າງປານໃດຫັ້ນນະທຸກຄົນເອີຍເນາະ. ນີ້ຈ້າທຸກຄົນເອີຍ ມາເບິ່ງທາງນີ້ເນາະ, ນີ້ທາງເອົາດິນມາຖອຍ ມາເທແຫຼະ. ຕອນແລກວ່າຈະເທແຕ່ໃນນັ້ນ ແຕ່ວ່າເທໃນນີ້ນຳຫັ້ນນະທຸກຄົນເອີຍເນາະ, ເທທາງນີ້ນຳຈ້າ. ໂອ້ຍ ນ້ອງ ນີ້ກໍນັ້ນເນາະ ເພິ່ນກຳລັງດູດມາໄວໆ. ນີ້ຈ້າທຸກຄົນເອີຍນະ ເພິ່ນກຳລັງດູດຫັ້ນແຫຼະທຸກຄົນເອີຍ, ກີດໃຫ້ມັນພຽງເນາະທຸກຄົນເນາະ, ເພາະວ່າເພື່ອຈະເກາະຄົວອອກໄປ. ທຸກຄົນເອີຍ ລົດມັນກໍຈະຄັນນ້ອຍເນາະທຸກຄົນ, ແບບວ່າລົດພອດ ລົດຄູໂບຕ້າທາງພີ້ມັນຄັນນ້ອຍແຮງທຸກຄົນ, ບັດທາງນ້ອງອ້ອມບັດໃຫຍ່ເນາະ ຄັນໃຫຍ່ເນາະທຸກຄົນເນາະ, ແບບວ່າຄັນໃຫຍ່ ມັນຈຶ່ງດູດໄດ້ຫຼາຍເນາະທຸກຄົນເນາະ. ອັນນີ້ຄັນນ້ອຍກໍດູດໄດ້ຢູ່ທຸກຄົນເອີຍ. ນີ້ຈ້າທຸກຄົນເອີຍ ເອົາດິນມາເທປະມານ 10 ລົດນີ້ລະມັ້ງ, ນ້ອງອ້ອມບໍ່ທັນໄດ້ນັບຊ້ຳທຸກຄົນວ່າຈັກລົດເນາະທຸກຄົນເນາະ. ແລ້ວເອົາມາເທຕົງນີ້ ແລ້ວກໍຈະກີດ ແລ້ວກໍຕ້ອງເຮັດໃຫ້ມັນແໜ້ນເນາະທຸກຄົນເນາະ, ເຮັດໃຫ້ແໜ້ນ ແລ້ວກໍເພື່ອຈະເກາະຄົວອອກມາຕົງນັ້ນຫັ້ນແຫຼະທຸກຄົນ. ໂອ້ຍເນາະ ອັນນີ້ກໍປະມານຄ່ຳເຕີບແລ້ວ ພາກັນໄດ້ມາ ຈຶ່ງໄດ້ມາເທດິນເນາະທຸກຄົນເນາະ, ເພາະວ່າຕອນແລກວ່າຈະເຮັດວານນີ້ເນາະທຸກຄົນ, ຕອນແລກວ່າດິນວ່າຈະມາສົ່ງວານນີ້ ແຕ່ວ່າຫາກໍໄດ້ມາສົ່ງມື້ນີ້ເນາະທຸກຄົນເນາະ. ເປັນ ສ່ວນມາກມັນຈະມີຫີນຫຼາຍກວ່າດິນເນາະທຸກຄົນເນາະ. ນີ້ແຫຼະ ວ່າກໍຖືວ່າແພງຢູ່ ລົດລະ 300 ນະທຸກຄົນເອີຍ. ເພິ່ນເວົ້າວ່າຄັນວ່າກີດນຳກໍບໍ່ຮູ້ລາຄາເທົ່າໃດເນາະທຸກຄົນເນາະ. ໂອ້ ນ້ອງອ້ອມກໍຍັງບໍ່ຮູ້ລາຄາທີ່ຕົງມັນເນາະ ວ່າລາຄາເທົ່າໃດກັນແນ່, ເພາະວ່າ 300 ນີ້ບໍ່ຮູ້ວ່າແມ່ນລາຄາທີ່ແທ້ມັນຫຼືບໍ່ນະທຸກຄົນເອີຍເນາະ. ນີ້ຈ້າ ທາງນີ້ແຫຼະ ປະຕູຂ້າງເຮືອນນີ້ແຫຼະ ເພິ່ນມາດູດໃຫ້ຫັ້ນນະທຸກຄົນເອີຍເນາະ. ນີ້ຈ້າທຸກຄົນເອີຍ ທາງເພິ່ນກໍເອົາລົງຢູ່ພຸ້ນນຳກັນທຸກຄົນເອີຍເນາະ. ພໍດີລວມເປັນທັງໝົດ 20 ລົດເນາະທຸກຄົນເນາະ, ຜູ້ລະ 10 ລົດມັ້ງ. ນ້ອງອ້ອມກໍບໍ່ທັນຮູ້ນຳເພິ່ນຫັ້ນນະທຸກຄົນ, ມີແຕ່ໄດ້ຍິນວ່າເອົາດິນມາລົງ ເອົາດິນມາລົງເນາະທຸກຄົນເນາະ. ນີ້ຈ້າທຸກຄົນເອີຍເນາະ ນີ້ເພາະວ່າເພື່ອຈະເກາະອອກມາທຸກຄົນ ແບບວ່າລົດມັນຈະຄັນນ້ອຍແຮງຫັ້ນນະທຸກຄົນ. ນີ້ກອງນ້ອຍໆໜຶ່ງ ບໍ່ໄດ້ກອງໃຫຍ່ນະທຸກຄົນເນາະ, ກອງມັນບໍ່ຄ່ອຍໃຫຍ່ປານໃດ ກອງມັນບໍ່ຄ່ອຍໃຫຍ່ປານໃດຫັ້ນນະທຸກຄົນ, ກອງມັນກໍຈະນ້ອຍປະມານນີ້ຫັ້ນແຫຼະທຸກຄົນເອີຍເນາະ. ໂອ້ ກະຊຸມທຸກຄົນເອີຍ ໂອ້ ເນາະ ລົດຄັນນ້ອຍໆກໍຖືວ່າຄັກຢູ່ໄດ໋ທຸກຄົນ, ໃຊ້ງານໄດ້ດີຢູ່ໄດ໋, ແບບວ່າຄັນນ້ອຍໆກໍດູດໄດ້ຫຼາຍຢູ່ທຸກຄົນນະ, ແບບວ່າມັນບໍ່ຄືບ້ານເຮົານະ ລົດຄັນໃຫຍ່ແຮງເນາະທຸກຄົນເນາະ. ແລະ ກໍຈະດູດຕົງນີ້ເພື່ອໃຫ້ມັນພຽງເນາະທຸກຄົນ, ໃຫ້ມັນພຽງກັນກັບພື້ນເຮືອນເນາະທຸກຄົນເນາະ, ເພາະວ່າເພື່ອຈະເກາະຄົວ ເກາະຄົວອອກໄປ. ຄົນເອີຍ ທາງປູກະເບື້ອງທາງໜ້າກໍຍັງບໍ່ທັນໄດ້ເສັດເດ້, ຈະພາໄປເບິ່ງ. ນີ້ ໂອ້ຍ ຢ່າຫຼິ້ນ ປູກະເບື້ອງທາງໜ້າກໍຍັງສ່ຳນີ້ທຸກຄົນເອີຍ, ຍັງໜ້ອຍດຽວສ່ຳນີ້ແຫຼະ. ດຽວຈະໃຫ້ເບິ່ງ ຍັງໜ້ອຍດຽວສ່ຳນີ້ແຫຼະທຸກຄົນເອີຍເນາະ. ນີ້ ແລ້ວກໍທາງນີ້ຍັງບໍ່ທັນແລ້ວ, ທາງນັ້ນແລ້ວແລ້ວ ແຕ່ວ່າທາງນີ້ນະຍັງໜ້ອຍດຽວເນາະທຸກຄົນເນາະ. ດຽວຈະໄປເບິ່ງນຳກັນເລີຍຈ້າທຸກຄົນເອີຍ ທາງພຸ້ນ. ເດ້ ເບິ່ງນຳກັນເລີຍ ຜູ້ທາງເພິ່ນດຸດ ທຸກຄົນ ແລ້ວປູກະເບື້ອງ ແລ້ວກໍທາສີເນາະ ແລ້ວກໍຈະໄດ້ເກາະຄົວອອກໄປ. ກໍຄືວ່າງານນີ້ຍັງບໍ່ທັນໄດ້ແລ້ວງ່າຍດອກທຸກຄົນເອີຍເນາະ, ເພາະວ່າຍັງຕັ້ງຫຼາຍຢ່າງຢູ່ຫັ້ນນະທຸກຄົນເອີຍເນາະ. ຍັງຕ້ອງເຮັດຄົວອີກ ກວ່າຈະແລ້ວ ພຸ້ນແຫຼະ ເຮັດຄົວແລ້ວ ແລ້ວກໍຖືວ່າແລ້ວຈ້າທຸກຄົນເອີຍ. ນີ້ ສ່ວນມາກເພິ່ນຈະໃຊ້ ນິຍົມໃຊ້ດິນແດງຫັ້ນນະທຸກຄົນ, ເປັນດິນແດງ ຫີນແດງຫັ້ນແຫຼະທຸກຄົນເອີຍເນາະ. ທາງນີ້ນະ ວ່າທາງນີ້ເພິ່ນຈະໃຊ້ເປັນດິນແດງ ດິນແດງຫັ້ນນະທຸກຄົນເອີຍ. ທາງບ້ານນ້ອງອ້ອມເພິ່ນຈະ ສ່ວນມາກລາງຄົນເພິ່ນກໍຈະເອົາດິນເປັນດິນດາກນະທຸກຄົນ, ດິນໜຽວໆຫັ້ນນະທຸກຄົນ, ດິນໜຽວຫັ້ນນະທຸກຄົນ. ທາງນີ້ກໍເປັນດິນອັນນີ້ທຸກຄົນເອີຍເນາະ. ເວລາຖືກນ້ຳກໍໜຽວຄືກັນໄດ໋ ດິນອັນນີ້ທຸກຄົນເອີຍເນາະ. ໂອ້ຍ ແລ້ວເພິ່ນກໍຈະດູດ ມາເບິ່ງວ່າມັນຈະນານຢູ່ບໍ່ ເພື່ອຊິແລ້ວຫັ້ນນະທຸກຄົນ. ນີ້ທຸກຄົນເອີຍເນາະ ມາເບິ່ງວ່າຈະໃຊ້ເວລາດົນບໍ່ໃນການດູດອັນນີ້ ເພື່ອຈະແລ້ວນະ ກວ່າຈະກຣີດໃຫ້ມັນພຽງຫັ້ນນະທຸກຄົນເອີຍເນາະ. ວ່ານີ້ແຫຼະ ແລ້ວນີ້ກໍ ໂອ້ ຖືວ່າຄ່ຳເຕີບເນາະ ຕອນນີ້ກໍເວລາ 5 ໂມງເນາະທຸກຄົນເນາະ. ເວລາ 5 ໂມງແລງແລ້ວທຸກຄົນເອີຍ. ຕອນແລກວ່າຈະມາສົ່ງຕັ້ງແຕ່ວານນີ້ ບັດ ໂອ້ຍ ບໍ່ໄດ້ມາເນາະ ທາງດິນກະທຸກຄົນ ກໍໄດ້ມາເທມື້ນີ້ຈ້ະທຸກຄົນເອີຍເນາະ. ເທມື້ນີ້ກໍເລີຍໄດ້ມາກຣີດມື້ນີ້ຈ້ະທຸກຄົນ. ຄັນວ່າເທຕັ້ງແຕ່ວານນີ້ກໍຄືຈະແລ້ວແຕ່ວານນີ້ພຸ້ນແຫຼະທຸກຄົນເອີຍເນາະ. ໂອ້ ທາງນ້ອງອ້ຳກໍໄປນັ່ງເບິ່ງຢູ່ ຍ່າງຢູ່ທາງພຸ້ນທຸກຄົນເອີຍເນາະ. ບັນຍາກາດຍາມແລງກໍຈະດີແຮງທຸກຄົນເອີຍເນາະ. ອາກາດບໍ່ຮ້ອນບໍ່ໜາວປານໃດນະທຸກຄົນ ອາກາດແບບພໍດີພໍດີເລີຍຈ້ະທຸກຄົນເອີຍເນາະ. ມື້ນີ້ອາດຈະບໍ່ໜາວປານໃດ ຍາມແລງມານີ້ທຸກຄົນ ແຕ່ລະມື້ນີ້ໜາວເດ້ທຸກຄົນເອີຍ. ເບິ່ງທາງເພິ່ນດູດໄປຈ້ະທຸກຄົນເອີຍເນາະ. ເອົາໃຫ້ເພິ່ນດູດໄປຫັ້ນແຫຼະທຸກຄົນເອີຍ. ນີ້ກະຈະເບິ່ງວ່າໃຊ້ເວລາຫຶງບໍ່ເດີທຸກຄົນ ເພາະວ່າລົດມັນຄັນນ້ອຍຫັ້ນນະທຸກຄົນ. ກວ່າຈະກຣີດໃຫ້ມັນພຽງບໍ່ແມ່ນງ່າຍເດ້ທຸກຄົນເອີຍເນາະ. ແລ້ວກະກວ່າຈະເຮັດໃຫ້ມັນແໜ້ນນີ້ກະບໍ່ແມ່ນງ່າຍອີກເດ້ທຸກຄົນເອີຍເນາະ. ກວ່າມັນຊິແໜ້ນຫັ້ນນະ ເຮົາຕ້ອງໃຊ້ບົ່ມນ້ຳໄວ້ດົນແຮງທຸກຄົນເອີຍເນາະ ກວ່າມັນຈະແໜ້ນຫັ້ນນະ. ນີ້ ເອົາ ທຸກຄົນ ໃຫ້ພໍດີໃຫ້ມັນພຽງກັນກັບດິນໜ້າທາງເທິງມັນເນາະທຸກຄົນ. ດິນໜ້າຕົວ ໜ້າດິນຕົວຫວ່າງເຮັດເຮືອນນີ້ແຫຼະທຸກຄົນເອີຍເນາະ ໃຫ້ມັນພຽງກັນ ເພາະວ່າເພື່ອເຮົາຈະໄດ້ເກາະຂວກໄປງ່າຍໆຫັ້ນນະທຸກຄົນເອີຍເນາະ. ໂອ້ ທາງພຸ້ນເພິ່ນກໍຫາເອົາມາເທພ້ອມກັນກັບໂຕທີ່ມາເທຢູ່ນີ້ທຸກຄົນເອີຍເນາະ. ກໍຄືຊິບໍ່ໄດ້ປະໃຫ້ມັນເປັນເດີ່ນເນາະ ຕົງນີ້ທຸກຄົນເອີຍ ເພາະວ່າຕົງນີ້ຈະບໍ່ໄດ້ປະໃຫ້ມັນເປັນເດີ່ນເນາະ ເພາະວ່າເວລາຍາມຝົນຢ້ານນ້ຳມັນອົ່ງຫັ້ນນະ ເພາະວ່າມັນເປັນຫຼຸມເນາະທຸກຄົນເນາະ. ກໍຈະ ເພາະວ່າແຕ່ເກົ່າເປັນຫຼຸມໄຮ່ນາ ເປັນໄຮ່ນາເນາະທຸກຄົນເນາະ. ແລ້ວກໍຈະເຮັດໃຫ້ມັນພຽງ ໃຫ້ມັນສູງຂຶ້ນມາ ເພາະວ່າເພື່ອບໍ່ໃຫ້ມັນນ້ຳອົ່ງເນາະທຸກຄົນເນາະ. ຊັ້ນແລ້ວມັນຈະອົ່ງນ້ຳເຕັມຢູ່ຊັ້ນແຫຼະທຸກຄົນເອີຍເນາະ. ມື້ນີ້ກໍຈະນອກເລື່ອງໃນການຄລິບຂອງການປູກກະເບື້ອງແດ່ທຸກຄົນເນາະ ຢ້ານ FC ເບື່ອນະທຸກຄົນເອີຍເນາະ. ກະມີຫຼາຍຄົນແຮງຖາມນ້ອງອ້ອມເນາະ ກະມີ FC ລາງຄົນເພິ່ນກະຖາມວ່ານ້ອງອ້ອມຫາຍໄປໃສ ບໍ່ເຫັນລົງຄລິບດົນແລ້ວທຸກຄົນເອີຍເນາະ. ນ້ອງອ້ອມກະບໍ່ໄດ້ຫາຍໄປໃສຈ້າທຸກຄົນເອີຍເນາະ. ດຽວນ້ອງອ້ອມກະຈະກັບມາລົງຄລິບໃຫ້ທຸກຄົນເບິ່ງທຸກມື້ທຸກມື້ແຫຼະທຸກຄົນເອີຍ. ແຕ່ກະບໍ່ຕ້ອງຖາມຫາທາງນ້ອງອ້ຳເນາະທຸກຄົນ ວ່າເປັນຫຍັງນາງຄືບໍ່ລົງຄລິບ ເພາະວ່າໂທລະສັບນາງບໍ່ຮູ້ເປັນຫຍັງເນາະທຸກຄົນເນາະ ແບບວ່າມັນເກັບຄວາມຈຳບໍ່ໄດ້ຫຼາຍ ແລ້ວມັນກະຄ່ອນຂ້າງຈະຖ່າຍຍາກແດ່ທຸກຄົນ. ກ້ອງເພິ່ນກະຈະບໍ່ງາມ ຂະໜາດຂອງນ້ອງອ້ອມນີ້ກະຍັງບໍ່ ກ້ອງບໍ່ຄ່ອຍງາມເນາະທຸກຄົນ ບໍ່ໄດ້ໃຊ້ກ້ອງໄອໂຟນຈ້າທຸກຄົນເນາະ ໃຊ້ແອນດຣອຍນີ້ແຫຼະທຸກຄົນເອີຍເນາະ. ກະຈະບໍ່ງາມປານໃດ ແຕ່ກະຊັດຢູ່ທຸກຄົນເອີຍເນາະ ກະເບິ່ງໆໄປກ່ອນຫັ້ນແຫຼະທຸກຄົນເອີຍເນາະ. ນີ້ຈ້າທຸກຄົນເອີຍ ນ້ອງອ້ອມກໍຈະກັບລົງໃຫ້ທຸກຄົນເບິ່ງທຸກມື້ທຸກມື້ເນາະ ກໍຈະເຮັດຫຼາຍຢ່າງຫຼາຍແນວຫັ້ນແຫຼະໃຫ້ທຸກຄົນເບິ່ງເນາະ. ທຸກຄົນກໍຢ່າຟ້າວເບື່ອທາງນ້ອງອ້ອມເດີທຸກຄົນເອີຍເນາະ. ນີ້ແຫຼະ ທາງເພິ່ນກໍກຣີດໃຫ້ມັນພຽງຈ້າທຸກຄົນເອີຍ. ນີ້ກໍເລີ່ມຄ່ຳລົງຄ່ຳລົງແລ້ວເດ້ທຸກຄົນເອີຍເນາະ. ໂອ້ ເລີ່ມຄ່ຳເລື້ອຍໆແລ້ວຈ້າທຸກຄົນເອີຍເນາະ. ເລີ່ມຄ່ຳລົງເລື້ອຍໆແລ້ວ ກະທາງນີ້ກະຍັງບໍ່ທັນໄດ້ຮອດເຄິ່ງຢູ່ນະທຸກຄົນເອີຍເນາະ. ວ່າຍັງບໍ່ທັນໄດ້ເຄິ່ງຊ້ຳຫັ້ນແຫຼະທຸກຄົນເອີຍເນາະ. ນີ້ຍັງຕັ້ງສາມສີ່ກອງຫ້າກອງພຸ້ນນະທຸກຄົນເອີຍເນາະ ຍັງບໍ່ທັນໄດ້ກຣີດຊ້ຳທຸກຄົນນະ. ອັນນີ້ກໍພໍດີຈະເຮັດໃຫ້ມັນພຽງກັນເລີຍເນາະທຸກຄົນເນາະ. ຄັນວ່າບໍ່ເທກະຄືວ່າແຫຼະ ຍາມຝົນ ຄັນວ່າເປັນດິນມັນເອງແຂງແຮງທຸກຄົນເອີຍ ບັດຍາມແລ້ງນີ້ມັນແຂງແຮງອີ່ຫຼີທຸກຄົນ. ນ້ອງອ້ອມຄັນວ່າກຣີດແຖວນີ້ ແລ້ວຈະຫາຊື້ຕົ້ນໄມ້ມາປູກທາງໜ້າເນາະທຸກຄົນ ຫາຊື້ຕົ້ນໄມ້ມາປູກທາງໜ້າໃນນີ້ເນາະທຸກຄົນເນາະ. ເພາະວ່າໃຫ້ມັນເປັນຮົ່ມ ເອົາເປັນພວກຕົ້ນໝາກມ່ວງດີບໍ່ທຸກຄົນ ມາປູກທາງໜ້ານີ້ນະທຸກຄົນ ປູກທາງໜ້າຮົ້ວນີ້ ເປັນພວກຕົ້ນໝາກມ່ວງ ຫຼືວ່າຕົ້ນຫຍັງດີທຸກຄົນ ກະຊ່ວຍບອກນ້ອງອ້ອມແດ່ເດີທຸກຄົນເນາະ. ນີ້ຈ້າທຸກຄົນເອີຍ ຫັ້ນເດທຸກຄົນ ມາອີກແລ້ວຈ້າ ລົດໜຶ່ງທຸກຄົນນີ້ ມາອີກແລ້ວຈ້າ ຍັງບໍ່ທັນໄດ້ເບິດຢູ່ເດ້ທຸກຄົນເອີຍ. ມາອີກແລ້ວລົດໜຶ່ງທຸກຄົນ ນີ້ເນາະ. ເອົາມາເບິ່ງເພິ່ນຈະເທຕົງໃດນະ ຕົງນີ້ມັ້ງເນາະທຸກຄົນເນາະ. ນີ້ ເອົາເບິ່ງ ເບິ່ງ ເບິ່ງ ໂອ້ ລົດມັນກໍຈະບໍ່ໄດ້ໃຫຍ່ນະ ກໍປະມານນີ້ແຫຼະທຸກຄົນເອີຍ ກໍສ່ຳກັນຫັ້ນແຫຼະ ກະສົມລາຄາມັນຢູ່ເນາະທຸກຄົນເນາະ. ນີ້ ຈະມາເທຕົງນີ້ຈ້າ. ໂອ້ ເພິ່ນເອົາມາແຕ່ທາງໃດ ແຕ່ວ່າເຫັນເພິ່ນແລ່ນມາແຕ່ທາງພຸ້ນຈ້າທຸກຄົນເອີຍເນາະ. ດຳລົງແລ້ວ. ໂອ້ ເອົາ ນີ້ຈ້າ ຍັງບໍ່ທັນໄດ້ເບິດຢູ່ທຸກຄົນເອີຍເນາະ. ໂອ້ ໂອ້ ແລ້ວຈ້າທຸກຄົນເອີຍ. ນີ້ກໍມາເບິ່ງທາງນີ້ທຸກຄົນເອີຍ ພຸ້ນນະ ຈົນວ່າລໍ້ລອຍໄປຊື່ໆ ທຸກຄົນ. ລົດດູດກໍຈົນວ່າລໍ້ລອຍໄປເລີຍຈ້າທຸກຄົນເອີຍເນາະ. ໂອ້ ພຸ້ນນະ ພຸ້ນນະ ໂອ້ ທຸກຄົນເບິ່ງເພິ່ນດູດແລ້ວ ນີ້ ເພິ່ນມາດູດໄດ້ດົນເຕີບແລ້ວຈ້າທຸກຄົນເນາະ. ໂອ້ ພຸ້ນນະ ຈົນວ່າລໍ້ຂວດໄປຊື່ໆ ເລີຍນະທຸກຄົນເນາະ. ຮອບນີ້ມັນອາດຈະບໍ່ຄ່ອຍມີຫີນກ້ອນໃຫຍ່ນະທຸກຄົນເນາະ. ຕອນນັ້ນນະເພິ່ນເອົາມານະ ຫີນກ້ອນໃຫຍ່ຫຼາຍແຮງເນາະທຸກຄົນເນາະ. ນ້ອງອ້ອມຈົນໄດ້ນັ່ງທຸບຈົນວ່າມືໂພງເອົາຊື່ໆ ທຸກຄົນເອີຍເນາະ. ເພາະວ່າຫີນກ້ອນໃຫຍ່ໆ ຫັ້ນນະທຸກຄົນ ເພິ່ນແກະ ເພິ່ນຕັກມານຳຫັ້ນນະ ຈົນວ່າໄດ້ນັ່ງທຸບ ນັ່ງທຸບຈົນວ່າມືໂພງເອົາຊື່ໆ ເລີຍຈ້າທຸກຄົນ. ຮອບນີ້ອາດຈະບໍ່ມີຫຼາຍປານໃດເນາະທຸກຄົນເນາະ ຫີນກ້ອນໃຫຍ່ໆ ຫັ້ນນະ ມີແຕ່ກ້ອນໃຫຍ່ຢູ່ ແຕ່ວ່າບໍ່ໃຫຍ່ປານໃດຫັ້ນນະທຸກຄົນ. ສ່ວນນະ ໂອ້ ໃຫຍ່ຢູ່ເດ້ທຸກຄົນ ໃຫຍ່ແຮງຢູ່ເດ້. ໂອ້ ນີ້ຈ້າທຸກຄົນ ນີ້ອາດຈະບໍ່ໄດ້ໃຫຍ່ປານໃດຕາມທີ່ແນມເຫັນເລີຍຈ້າ ກ້ອນບໍ່ຄ່ອຍໃຫຍ່ນະ ກ້ອນນ້ອຍໆ ນະທຸກຄົນເນາະ. ກ້ອນລະອຽດຢູ່ທຸກຄົນເນາະ. ຄັນນະ ທຸກຄົນເອີຍຈ້າ ຄັນວ່າມີກ້ອນໃຫຍ່ແຮງຫຼາຍກໍຕ້ອງໄດ້ທຸບຫັ້ນແຫຼະທຸກຄົນເອີຍ. ຄັນບໍ່ທຸບມັນກໍເສຍດາຍມັນຊື່ໆ ເນາະທຸກຄົນ. ກ້ອນໃຫຍ່ກໍໃຫຍ່ອີ່ຫຼີເດ້ທຸກຄົນເອີຍເນາະ ເພາະວ່າເພິ່ນຕັກມານຳຫັ້ນນະ ເຮົາກໍຕ້ອງໄດ້ນັ່ງທຸບເອົາຊື່ໆ ຫັ້ນແຫຼະ. ນີ້ຈ້າທຸກຄົນ ມີຮອດໄມ້ ອອກມາອີກແລ້ວຈ້າ ມາອີກແລ້ວຄັນໜຶ່ງທຸກຄົນ. ໂອ້ ເພິ່ນຕ້ອງໄປພຸ້ນ. ທຸກຄົນ ລົດນັ້ນເພິ່ນຈະເອົາໄປເທໃຫ້ທາງຂ້າງເຮືອນເນາະທຸກຄົນເນາະ ເພິ່ນຈະໄປເທຕົງພຸ້ນເນາະ ເພິ່ນຕ້ອງໄປບອກແລ້ວບັດນີ້ພຸ້ນນະທຸກຄົນເນາະ ໄປເທຕົງພຸ້ນ. ໄປແລ້ວຈ້າທຸກຄົນ ເພາະວ່າທາງນີ້ພໍແລ້ວກໍຕ້ອງໄປເທພຸ້ນເນາະບັດນີ້ທຸກຄົນເອີຍ. ນັ້ນນະທຸກຄົນເອີຍ ອັນປະຕູຫວ່າງເພິ່ນມາດຸດໃຫ້ນີ້ກະເຮືອນຂ້າງກັນນີ້ແຫຼະທຸກຄົນເອີຍເນາະ. ທຸກຄົນເອີຍເນາະ ຄລິບນີ້ນ້ອງອ້ອມກໍຈະໄດ້ຈົບໄວ້ພຽງເທົ່ານີ້ເນາະທຸກຄົນເນາະ ເພາະວ່າມັນຈະຍາວໄປເນາະທຸກຄົນເນາະ ເພາະວ່າຄັນວ່າຍາວຫຼາຍນ້ອງອ້ອມກໍຢ້ານ FC ບໍ່ເບິ່ງເນາະທຸກຄົນເນາະ. ສຳລັບຄລິບນີ້ອີ່ຫຼ້າອ້ອມກໍຈະຈົບໄວ້ພຽງເທົ່ານີ້ ຝາກທຸກຄົນເປັນກຳລັງໃຈໃຫ້ອີ່ຫຼ້າອ້ອມແດ່ເດີ ກົດໄລ້ກົດແຊຄລິບນີ້ອອກໄປເນາະທຸກຄົນເນາະ ເປັນກຳລັງໃຈໃຫ້ອີ່ຫຼ້າອ້ອມທຸກຄລິບ ທຸກຄລິບ. ອີ່ຫຼ້າອ້ອມກໍຕ້ອງຂອບຄຸນທຸກຄົນຫຼາຍໆ ຫັ້ນແຫຼະເນາະ ທີ່ຊ່ວຍຊັບພອດ ແລ້ວກໍເປັນກຳລັງໃຈໃຫ້ອີ່ຫຼ້າອ້ອມມາຕະຫຼອດຫັ້ນແຫຼະທຸກຄົນເອີຍ. ສຳລັບຄລິບນີ້ຂໍໂຕໄປແລ້ວ ສະບາຍດີ ສະບາຍດີ.